ວັນທີ 14 ມີນາ 2025 ຜ່ານມາ, ສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະໄດ້ລົງເຄື່ອນໄຫວຕິດຕາມຊຸກຍູ້ໂຄງການກໍ່ສ້າງປັບປຸງຄືນເສັ້ນທາງປູຢາງສອງຊັ້ນ ເຂົ້າຄ້າຍກອງພັນທີ 2 ຜ່າວົງປິດລ້ອມຂອງສັດຕູ ຢູ່ທົ່ງໄຫຫີນ ແຂວງຊຽງຂວາງ. ໃນໂອກາດຕ້ອນຮັບສ້າງຂະບວນການຕ້ອນຮັບ 3 ວັນປະຫວັດສາດ, ໂດຍສະເພາະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນຊາດທີ 2 ທັນວາຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃຫ້ເປັນຂະບວນການຟົດຟື້ນ, ທັງເປັນການປັບປຸງ ແລະ ສ້າງສິ່ງອຳນວຍຄວາມສະດວກໃຫ້ສະຖານທີ່ທ່ອງທ່ຽວທາງປະຫວັດສາດຂອງຊາດຂອງກອງທັບ ໃຫ້ມີທ່າກ້າວຂະຫຍາຍຕົວຂຶ້ນ, ສົ່ງເສີມການທ່ອງທ່ຽວຮຽນຮູ້ປະຫວັດສາດຂອງກອງທັບປະຊາຊົນລາວ. ການລົງເຄື່ອນໄຫວໃນຄັ້ງນີ້ ໂດຍໄດ້ຮັບການຕ້ອນຮັບ ແລະ ຮ່ວມເຮັດວຽກຂອງທ່ານ ດວງຖາວອນ ປະທານບໍລິສັດດວງຖາວອນພັດທະນາກໍ່ສ້າງ DTV ແລະ ພາກສ່ວນກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ກະຊວງປ້ອງກັນປະເທດເຂົ້າຮ່ວມ. ໂອກາດລົງຕິດຕາມກວດກາຄວາມຄືບໜ້າຂອງໜ້າວຽກຕົວຈິງ ຄັ້ງນີ້ທີມງານວິຊາການພາກສະໜາມຂອງກົມຊ່າງແສງໄດ້ລາຍງານຄວາມຄືບໜ້າຂອງວຽກງານ, ຂໍ້ສະດວກ, ຂໍ້ຫຍຸ້ງຍາກໃນການເຮັດວຽກຕົວຈິງ ແລະ ຂໍ້ສະເໜີຂອງບໍລິສັດດວງຖາວອນຜູ້ຮັບເໝົາວຽກກໍ່ສ້າງ ໜ້າວຽກຂະຫຍາຍເສັ້ນທາງ, ປັບໜ້າທາງ, ລົງຢາງກັນຊຶມ, ປູຢາງຊັ້ນທີ 1 ແລ້ວຈຳນວນໜຶ່ງ ແລະ ກະກຽມລົງຢາງຊັ້ນທີ 2 ປັດຈຸບັນສຳເລັດແລ້ວ 80 ສ່ວນຮ້ອຍ, ຍັງແຕ່ແກ້ໄຂສິ່ງກີດຂວາງຈຳນວນໜຶ່ງ ແລະ ປັບປຸງຈຸດລະບາຍນ້ຳທີ່ເປ່ເພຈາກໄພພິບັດໃນໄລຍະຜ່ານມາ, ໂດຍຈະໄດ້ປ່ຽນຈາກການຝັງທໍ່ມາເປັນຂົວຂະໜາດນ້ອຍແທນ ເພື່ອຮັບຮອງໃຫ້ນ້ຳລະບາຍອອກທັນໃນຊ່ວງລະດູຝົນ. ທັງນີ້ກໍເພື່ອເຫັນໄດ້ຄວາມຈຳເປັນຂອງໜ້າວຽກໃນການແກ້ໄຂໝູນໃຊ້ໂຕເລກງົບປະມານໃນການດັດແກ້ຫົວໜ່ວຍຄິດໄລ່ທີ່ເປັນຈຳນວນໜຶ່ງໃຫ້ແທດເໝາະກັບຕົວຈິງ. ໂອກາດນີ້ ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດ ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ, ອະນຸກຳມະການທີ່ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງຮັບຜິດຊອບ, ຈົ່ງພ້ອມກັນສູ້ຊົນບຸກບືນຊ່ວຍກັນ, ຮຽກຮ້ອງໃຫ້ຂັ້ນແຂວງ, ເມືອງ, ເຈົ້າຂອງໂຄງການ ແລະ ຜູ້ຮັບເໝົາກໍ່ສ້າງ ຈົ່ງຕັ້ງໜ້າປະກອບສ່ວນເຂົ້າໃນການກໍ່ສ້າງຕາມເງື່ອນໄຂຕົວຈິງ, ເປັນການອຳນວຍຄວາມສະດວກຫຼາຍຢ່າງໃຫ້ປະຊາຊົນ ແລະ ນັກທ່ອງທ່ຽວເຂົ້າມາທ່ຽວຊົມຄ້າຍຈຳລອງກອງພັນທີ 2 ຜ່າວົງປິດລ້ອມໃຫ້ຫຼາຍຂຶ້ນ, ເປັນການສົ່ງເສີມການທ່ອງທ່ຽວລາວ.